Hello kids, I am South and today I am going to take you on a fun adventure with a story. What did Zizo see? From the application Let's Read. What will happen in the story? Let's read together. ສະບາຍດີນ້ອງໆ, ມື້ນີ້ອ້າຍເສົາຈະພານ້ອງໆໄປຜະຈົນໄພກັບນິທານເລື່ອງ ຊີໂຊເຫັນຫຍັງ ຈາກແອັບພລິເຄຊັນ Let's Read. ເລື່ອງລາວຈະເປັນແນວໃດນັ້ນ ເຮົາໄປອ່ານນຳກັນເລີຍ. One bright and sunny spring day, Zizo soared high, higher than ever before into the open sky. ໃນລະດູໃບໄມ້ປົ່ງທີ່ສົດໃສ ແລະ ອົບອຸ່ນມື້ໜຶ່ງ, ຊີໂຊພຸ່ງຂຶ້ນສູ່ທ້ອງຟ້າ ສູງຂຶ້ນເລື້ອຍໆ, ສູງກວ່າທີ່ລາວເຄີຍບິນມາ. Suddenly, he crashed into something massive. ທັນໃດນັ້ນ, ລາວໄດ້ຕຳຖືກບາງຢ່າງທີ່ໃຫຍ່ຫຼາຍ. He slipped off the surface. ລາວມື່ນແລ້ວໄຫຼລົງຈາກສິ່ງນັ້ນ. Then tumbled down a long dangling rope. ແລ້ວກິ້ງລົງໄປຕາມເຊືອກທີ່ຫ້ອຍຢູ່. He felt a wave of intense heat. Huff, huff, puff. ລາວຮູ້ສຶກເຖິງອາຍຮ້ອນທີ່ຮຸນແຮງ. Huff, huff, puff. Perplexed, Zizo wandered around. What could this thing possibly be? ຊີໂຊຮູ້ສຶກສັບສົນ, ລາວພຶມພຳກັບຕົນເອງວ່າ ສິ່ງນີ້ແມ່ນຫຍັງກັນແທ້? He made a guess. Could it be a nest? No, no, no. He quickly dismissed the thought. ລາວເດົາແບບບໍ່ແນ່ໃຈ. ຫຼືວ່າມັນແມ່ນຮັງນົກ? ບໍ່ ບໍ່ ບໍ່ແມ່ນດອກ. ລາວຮີບປັດຄວາມຄິດນັ້ນຖິ້ມໄປ. He flapped higher and guessed again. Could it be a cluster of giant worms? No, no, no. He shook his head. ລາວໄດ້ບິນສູງຂຶ້ນໄປອີກ ແລະ ເດົາອີກຄັ້ງ. ຫຼືວ່າມັນຈະແມ່ນຂີ້ກະເດືອນຍັກ? ບໍ່ ບໍ່ ບໍ່ແມ່ນດອກ. ລາວແກວ່ງຫົວ. Still curious, he flew even higher, musing. Could it be the blazing sun? But again, no, no, no. ລາວຍັງສົງໄສ ແລະ ບິນສູງຂຶ້ນໄປອີກ ພ້ອມກັບນຶກຄິດ. ຫຼືວ່ານີ້ຈະແມ່ນດວງຕາເວັນທີ່ຮ້ອນແຮງ? ແຕ່ອີກຄັ້ງ, ບໍ່ ບໍ່ ບໍ່ແມ່ນດອກ. At last, he climbed to his highest altitude yet and made one final guess. Is it a balloon? Maybe. ສຸດທ້າຍ, ລາວໄດ້ບິນຂຶ້ນສູງທີ່ສຸດເທົ່າທີ່ເຄີຍບິນມາ ແລະ ລອງເດົາເບິ່ງອີກຄັ້ງ. ມັນແມ່ນປຸມເປົ້າບໍ່? ອາດຈະແມ່ນ. With a swift turn, he flew back, and now everything was clear. It's a hot air balloon, Zizo exclaimed, eyes wide with wonder. ລາວຮີບຫັນຫຼັງ ແລະ ຟ້າວບິນກັບໄປເບິ່ງ ແລະ ຕອນນີ້ທຸກຢ່າງຈະແຈ້ງແລ້ວ. ມັນຄືບໍລູນລົມຮ້ອນ, ຊີໂຊອຸທານດ້ວຍຄວາມຕື່ນຕາຕື່ນໃຈ. The end. ຈົບ.